ເສຍເກີບ ເກີບຂ້າພະເຈົ້ານີ້ກໍເກີບຈົນຂາດພີ່ນ້ອງ ບໍ່ຮູ້ວ່າເກີບໃຜ ຢືມແດ່ເດີ ເມືອແລ້ວຊິສົ່ງຄືນດອກ. ຮ້ອງລະ ຂໍເປັນແມ່ໃຫຍ່ສີດີກວ່າ. ເອົາ ແມ່ໃຫຍ່ສີອີກ ເອົາສາວຊຽງຂວາງໃຫ້ເພິ່ນກ່ອນ. ເອົາ ຮອບມວນຊົນເດີພີ່ນ້ອງເດີ ຜູ້ໃດຫຸ່ນງາມໆ ຂີ້ລ້າຍກໍມາພອດນຳກັນ ຂ້າພະເຈົ້າກໍບໍ່ງາມປານໃດດອກ ເຮັດອຸຍລຸຍຢູ່ດອກ. ເອົາສາວຊຽງຂວາງ ເອົາໄປອາຈານ. ສາວຊຽງຂວາງລິມເມີລັອກເນາະ ສາວເຮືອນໃກ້ເຮັດໄປ ຈັງຫວະມັນໆ ວ່າຊັ້ນ. ເອົາຮອບມວນຊົນ ບໍ່ມີໃຜເປັນເຈົ້າຂອງຮອບເດີ ປະກາດເດີພີ່ນ້ອງທາງພຸ້ນເດີ. ຫ້ວຍ ຊີ້ຂຶ້ນຟ້າແລ້ວ ລະວັງເດ້ເຈົ້າບ່າວນີ້ ມື້ແລງນີ້ໃຜຊິຊ່ວຍ ຫຼືໃຜຊິລວຍບໍ່ຈັກເດີ. ຜູ້ໃດເວົ້າກ່ອນຜູ້ນັ້ນຊ່ວຍ. ຢ້ານແຕ່ເມຍລວຍຢູ່. ໂອ້ຍ ເຫັນເຈົ້າບ່າວລະຄິດຮອດຜົວຂ້າພະເຈົ້າເດ້ເນາະ. ບໍ່ນານນີ້ ບໍ່ນານ ມາແລ້ວ ມາແລ້ວ. ຈັກປີໃດ ເອົາສາວຊຽງຂວາງບາດນີ້. ບໍ່ເຫິງດອກເພິ່ນວ່າ. ແຜ່ນດິນອັນແສນຮັກແພງຂອງປະຊາລາວຜູ້ອະນາດ ຍັງມີສາວສວຍງາມເຫຼືອເກີນ ຊື່ແມ່ຊື່ນ ອາຍທະຫານປະທານຕົວໜ້າ ຊື່ນມາແວ່ຍາມສາວຊຽງຂວາງ ມາແວ່ເບິ່ງຈັກມື້ຈັກວັນ. ເມື່ອຮອດຍາມເຂົ້າໃນນາຂຽວງາມອຸ້ມທົ່ງ ປ່າມັນເຕີນໄຮ່ສາລີກ່ຽວຢູ່ບົນໂນນພູ ໃຜກະຍອມວ່າສາວບ້ານເຮົາຈະມາເກັ່ງແທ້ນາ ເຮັດນາກໍໄດ້ໄປລຳລຽງກໍເກັ່ງ ສາວຊຽງຂວາງຈິດໃຈປອດໃສ ດັ່ງນ້ຳຍວງກວດດິນໄຫຼເລັດ ຢູ່ກອງຫົງແປງພັດດີມອນ ໜ້າອອນຊອນ ເປັນສາວກອງລະຫອນ ເຖິງກອງຮ້ອຍ 2008 ຮ່ວມເພື່ອນແອບວິຊາທະຫານ ເພື່ອຕັ້ງທາງກັບຈົນອາກາດເມລິກາ. ເອີ ສາວຊຽງຂວາງ ສາວບ້ານເຮົາ ສົມສີເປັນຍິງໜຸ່ມລາວ ປີລາອາດຫານ ສົມເປັນລູກຫຼານຂອງປະຊາຊົນ ເໝືອນນົກແອ່ນບິນເຈີດຢູ່ເມືອງລາວ ໜ້າຮັກແທ້ແມ່ນສາວຊຽງຂວາງ ໜ້າສວຍໆ ຕາດຳໆ ກໍຄົງຄິງມາ ວ່າໄພພື້ນຍິ້ມແຍ້ມແຈ່ມໃສ ພວມກ້າວໄປຕາມເສັ້ນທາງຝັນໃຝ່ ເດີ.